ສະບາຍທຸກຄົນ ຕອນນີ້ຖຽງນາຄືເກົ່າເດີ ເປັນເວລາ 3 ໂມງແລງ ຝົນຫາກະຢຸດຕົກ ເບິ່ງໄງ ເປັນບວກຄືເກົ່າແລ້ວ ຝົນຫາກະຢຸດຕົກ ດຽວຈອຍຊິໄປເລາະຫາໜໍ່ໄມ້ຄືເກົ່າ ເມື່ອກີ້ຈອຍໄປຫາໜໍ່ໄມ້ຂົມມາແລ້ວ ແຕ່ວ່າໄດ້ໜ້ອຍໜຶ່ງ ຈອຍຊິໄປຫາໜໍ່ໄມ້ກູດຢູ່ໃກ້ໆຖຽງນານີ້ ເບິ່ງວ່າເປັນຈັ່ງໃດ ມີອອກຫຼືບໍ່ ມື້ອື່ນຈອຍວ່າຊິໄປເດີນທາງໄປໄທ ແຕ່ວ່າຈອຍຍົກເລີກເດີ ຈອຍບໍ່ໄປ ດຽວມື້ໜ້າແດດອອກຈອຍຈັ່ງຊິໄປ ຈອຍຕ້ອງຖ່າຍຄລິບໃຫ້ໄດ້ຫຼາຍທີ່ສຸດກ່ອນ ເພາະວ່າຈອຍຍັງບໍ່ທັນໄດ້ຖ່າຍຄລິບອີ່ຫຍັງຫຼາຍເລີຍນະທຸກຄົນ ຄືໄປຈອຍກໍຊິບໍ່ມີຄລິບໂພສໃຫ້ທຸກຄົນເບິ່ງແບບນີ້ນະ ເພາະວ່າປົກກະຕິເວລາຈອຍໄປໃນເມືອງ ຈອຍກໍຕ້ອງມີຄລິບຢູ່ບ້ານໂພສໃຫ້ທຸກຄົນເບິ່ງຕະຫຼອດ ແຕ່ວ່າຄັ້ງນີ້ຍັງບໍ່ທັນໄດ້ຖ່າຍອີ່ຫຍັງເລີຍ ກໍເລີຍວ່າຕ້ອງໄປຫາຖ່າຍຄລິບກ່ອນໃຫ້ໄດ້ຫຼາຍທີ່ສຸດກ່ອນ ຖ່າຍຄລິບໃຫ້ໄດ້ຫຼາຍເທົ່າທີ່ຈະເຮັດໄດ້ ແລ້ວຈັ່ງຊິເດີນທາງ ເພາະວ່າຕອນນີ້ຍັງບໍ່ທັນມີຄລິບເລີຍ ມາແດດໂຄດແຮງເລີຍ ຟ້າວຮ້ອງໄປຮອດໂມງສຸກິນ ໄປໂລະກັນແມ ຮອດໂມງຈັ່ງມາ ໄປເຢີ ອວຍກັນໄປໂລະ ໄປຮອດໂມງກິນນີ້ ນີ້ງຽບເລີຍ ສະວ່າໄປຮອດໂມງ ມັນຮູ້ຢູ່ວະ ໄປຮອດໂມງກິນ ຢ່າຟ້າວມາຖາມ ໄປເລາະກ່ອນ ໄປ ວ່າໄງ ໄປເລາະເລີຍ ໄປ ໄປເລາະ ໄປ ໄປເວີຍ ຟ້າວມາຖາມ ກິນຫຍັງ ໄປຮອດໂມງກິນ ດຽວຊິໄປເລາະຫາໜໍ່ກ່ອນ ປານນີ້ໄປມື້ນີ້ນະ ມື້ນີ້ຈອຍຊິເມືອເທັງນີ້ເດ້ ໃນເມືອວັນນີ້ນະ ອັນນີ້ເປັນປາໜໍ່ ໜໍ່ກູດເດ້ທຸກຄົນ ບໍ່ແມ່ນໜໍ່ຂົມນີ້ ທີ່ຈອຍຈະໄປຫາໜໍ່ກູດ ໜໍ່ຂົມມັນຈອຍບໍ່ມັກກິນ ແຕ່ມັນຂົມ ຈອຍຢາກກິນໜໍ່ກູດ ໜໍ່ກູດມັນແຊບ ໜໍ່ກູດມັນຈະບໍ່ຂົມເດ້ທຸກຄົນ ຂົມຢູ່ ແຕ່ວ່າຈະຂົມນິດດຽວ ແລ້ວກໍສ່ວນລະທີ່ເຫຼືອກໍຄືຈະແຊບ ຫອມ ຫອມໜໍ່ໄມ້ກູດ ຫວານ ໄປເລາະຫາເບິ່ງ ຄັນໄດ້ກິນກໍໄດ້ ຄັນບໍ່ໄດ້ກິນກໍບໍ່ໄດ້ ແຕ່ໂດຍລວມກໍຄືຊິໄປຫາເບິ່ງກ່ອນ ຝົນຫາກະຢຸດຕົກເດ້ ຕ້ອງຖ່າຍຄລິບໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເຮັດໄດ້ນະ ເພາະວ່າປົກກະຕິເດີນທາງໄປໄທທຸກຄັ້ງທີ່ຈອຍໄປ ຈອຍຕ້ອງມີຄລິບຫຼາຍໆ ເພື່ອໄປໂພສຢູ່ໃນເມືອງ ເພາະວ່າຕອນຢູ່ໃນເມືອງເຮົາບໍ່ມີເວລາຖ່າຍຄລິບນະ ເວລາໄປນູ່ນນີ້ນັ້ນ ເຮົາບໍ່ແມ່ນໄປທ່ຽວເດ້ ເຮົາໄປຫຼິ້ນຢ່າງອື່ນນະ ເຮົາໄປແນວອື່ນນະ ເຮົາບໍ່ໄດ້ໄປທ່ຽວແບບວ່າຕັ້ງໃຈໄປທ່ຽວເດ້ ໄປທຸກຄັ້ງນັ້ນຈອຍຕ້ອງມີຄລິບຢູ່ບ້ານໄປນຳແບບນີ້ນະ ເຜື່ອເວລາມື້ໃດຈອຍບໍ່ທັນຖ່າຍ ຈອຍກໍຊິໂພສໃຫ້ທຸກຄົນເບິ່ງ ຝົນຕົກນ້ຳກໍຂຸ່ນເດ້. ນີ້ ຂຶ້ນທາງນີ້ ປາໜໍ່ຢູ່ເທິງນີ້ເດ້ ຢູ່ເທິງນານີ້ແຫຼະ ປາໜໍ່ກູດນະ ປາໜໍ່ຂົມຈະໄປໄກພຸ້ນ ອັນນີ້ປາໜໍ່ກູດຢູ່ເຄີໆ ປາໜໍ່ໄມ້ກູດ ໜໍ່ໄມ້ກູດຈະຄ້າຍກັບໜໍ່ໄມ້ຫວານທຸກຄົນ ຈະຂົມໜ້ອຍດຽວແລ້ວກະຫວານ ແຕ່ວ່າໜໍ່ໄມ້ຫວານນີ້ມັນຈະບໍ່ຂົມເລີຍ. ໄປເລາະຫາເບິ່ງເຜື່ອຊິໄດ້ກິນໜໍ່ ແລ້ວຄລິບຕົວນີ້ໄດ້ຂໍຈົບສ່ຳນີ້ກ່ອນເດີທຸກຄົນ ດຽວຈອຍຊິໄປເລາະຫາໜໍ່ກ່ອນ ຄັນວ່າໄດ້ໜໍ່ ຖ່າຍເບິ່ງ ຄັນບໍ່ໄດ້ແລ້ວກະຄືຈະບໍ່ໄດ້ຖ່າຍ. ຝົນຕົກຕະຫຼອດກະດີຢູ່ເດ້ ມີຫຼາຍຄົນບອກວ່າຢາກໃຫ້ຈອຍອະທິບາຍເລື່ອງທີ່ຈອຍໄດ້ຍິນມື້ຄືນ ເລື່ອງຜີຫຼອກຈອຍມື້ຄືນ ແຕ່ຈອຍກໍຍັງບໍ່ທັນໄດ້ຖ່າຍເທື່ອ ອະທິບາຍເທື່ອ ແຕ່ວ່າເບິ່ງ ມື້ແລງຫວ່າງຈອຍຊິມາຖ່າຍອະທິບາຍໃຫ້ທຸກຄົນຟັງເດີວ່າຈອຍໄດ້ເຈີອີ່ຫຍັງມື້ວານມື້ຄືນນີ້ ຄືມັນມາກວນຈອຍນອນກາງຄືນນະ ຕອນທີ່ຈອຍໄປເລາະຫາຈັບອຶ່ງນະ ຄືມື້ວານຈອຍເກືອບບໍ່ກ້າອອກຖຽງນາເລີຍ ແຕ່ວ່າມື້ນີ້ກໍຊິວໆຄືເກົ່າ ແລ້ວເປັນຈັ່ງໃດຈັ່ງຊິມາອະທິບາຍອີກທີທຸກຄົນ ແລ້ວພົບກັນໃໝ່ຄລິບໜ້າ ແລ້ວບາຍບາຍ.